ພະທຳປະຈຳວັນຂອງພະເຈົ້າ. ປະຫວັດສາດກ້າວໄປຂ້າງໜ້າຢູ່ສະເໝີ ແລະ ພາລະກິດຂອງພະເຈົ້າກໍກ້າວໄປຂ້າງໜ້າຢູ່ສະເໝີ ເພື່ອໃຫ້ແຜນການຄຸ້ມຄອງ 6000 ປີຂອງພະອົງຈົບສິ້ນລົງ. ມັນຕ້ອງສືບຕໍ່ກ້າວໄປຂ້າງໜ້າ. ໃນແຕ່ລະມື້ ພະອົງຕ້ອງປະຕິບັດພາລະກິດໃໝ່. ແຕ່ລະປີ ພະອົງຕ້ອງປະຕິບັດພາລະກິດໃໝ່. ພະອົງຕ້ອງລິເລີ່ມເສັ້ນທາງໃໝ່, ລິເລີ່ມຕົ້ນຍຸກໃໝ່, ເລີ່ມຕົ້ນພາລະກິດໃໝ່ ແລະ ຍິ່ງໃຫຍ່ກວ່າເດີມ. ແລະ ພ້ອມດ້ວຍສິ່ງເຫຼົ່ານີ້ ກໍຄືການນຳມາຂອງຊື່ໃໝ່ ແລະ ພາລະກິດໃໝ່. ຕະຫຼອດເວລາ, ພະວິນຍານຂອງພະເຈົ້າແມ່ນປະຕິບັດພາລະກິດໃໝ່, ບໍ່ເຄີຍຍຶດຕິດກັບວິທີທາງ ແລະ ກົດລະບຽບເດີມໆ. ພາລະກິດຂອງພະອົງບໍ່ເຄີຍຢຸດ, ແຕ່ປະຕິບັດຢູ່ທຸກຊ່ວງເວລາ. ຖ້າເຈົ້າເວົ້າວ່າ ພາລະກິດຂອງພະວິນຍານບໍລິສຸດບໍ່ສາມາດປ່ຽນແປງໄດ້, ແລ້ວເປັນຫຍັງພະເຢໂຮວາຈຶ່ງຮຽກຮ້ອງໃຫ້ພວກປະໂລຫິດຮັບໃຊ້ພະອົງໃນພະວິຫານ, ແຕ່ພະເຢຊູບໍ່ໄດ້ເຂົ້າໄປໃນພະວິຫານເລີຍ? ເຖິງແມ່ນວ່າເມື່ອພະອົງສະເດັດມາ, ຜູ້ຄົນຍັງໄດ້ເວົ້າວ່າ ພະອົງເປັນປະໂລຫິດຊັ້ນສູງ ແລະ ພະອົງມາຈາກຄົວເຮືອນຂອງເດວິດ ແລະ ຍັງເປັນປະໂລຫິດຊັ້ນສູງ ແລະ ເປັນກະສັດທີ່ຍິ່ງໃຫຍ່. ແລ້ວເປັນຫຍັງພະອົງຈຶ່ງບໍ່ຖວາຍເຄື່ອງບູຊາ? ການເຂົ້າໄປໃນພະວິຫານ ຫຼື ການບໍ່ເຂົ້າໄປໃນພະວິຫານ, ສິ່ງນີ້ບໍ່ແມ່ນພາລະກິດຂອງພະເຈົ້າເອງບໍ? ຕາມທີ່ມະນຸດຈິນຕະນາການ, ຖ້າພະເຢຊູກັບມາອີກຄັ້ງ ແລະ ໃນຍຸກສຸດທ້າຍ, ພະອົງຈະຍັງຖືກເອີ້ນວ່າພະເຢຊູ ແລະ ຍັງມາເທິງເມກສີຂາວ, ລົງມາທ່າມກາງມະນຸດໃນພາບລັກສະນະຂອງພະເຢຊູ. ແລ້ວນັ້ນຈະບໍ່ແມ່ນການເຮັດຊ້ຳພາລະກິດຂອງພະອົງບໍ? ພະວິນຍານບໍລິສຸດສາມາດຍຶດຕິດກັບອະດີດບໍ? ທຸກສິ່ງທີ່ມະນຸດເຊື່ອແມ່ນແນວຄິດ ແລະ ທຸກສິ່ງທີ່ມະນຸດເຂົ້າໃຈແມ່ນຕາມຄວາມໝາຍຂອງຄຳເວົ້າໂດຍກົງ ແລະ ຕາມຈິນຕະນາການຂອງເຂົາເຊັ່ນກັນ. ພວກມັນບໍ່ສອດຄ່ອງກັບຫຼັກການຂອງພາລະກິດຂອງພະວິນຍານບໍລິສຸດ ແລະ ບໍ່ໄດ້ປະຕິບັດຕາມເຈດຕະນາຂອງພະເຈົ້າ. ພະເຈົ້າຈະບໍ່ປະຕິບັດພາລະກິດໃນລັກສະນະນັ້ນ. ພະເຈົ້າບໍ່ໄດ້ບ້າ ແລະ ໂງ່ຈ້າແບບນັ້ນ, ແລະ ພາລະກິດຂອງພະອົງກໍບໍ່ໄດ້ງ່າຍດາຍຄືກັບທີ່ເຈົ້າຈິນຕະນາການ. ອີງຕາມທຸກສິ່ງທີ່ມະນຸດຈິນຕະນາການ, ພະເຢຊູຈະມາໂດຍຂີ່ກ້ອນເມກ ແລະ ສະເດັດມາທ່າມກາງພວກເຈົ້າ. ພວກເຈົ້າຈະເຫັນພະອົງ, ຜູ້ທີ່ຈະບອກພວກເຈົ້າວ່າ ພະອົງເປັນພະເຈົ້າ ໂດຍຂີ່ເທິງກ້ອນເມກ. ພວກເຈົ້າຈະໄດ້ເຫັນຮອຍຕະປູໃນມືຂອງພະອົງເຊັ່ນກັນ ແລະ ຈະຮູ້ວ່າພະອົງເປັນພະເຢຊູ. ແລ້ວພະອົງຈະຊ່ວຍພວກເຈົ້າໃຫ້ລອດພົ້ນອີກຄັ້ງ ແລະ ຈະເປັນພະເຈົ້າທີ່ຍິ່ງໃຫຍ່ຂອງພວກເຈົ້າ. ພະອົງຈະຊ່ວຍພວກເຈົ້າໃຫ້ລອດພົ້ນ, ປະທານຊື່ໃໝ່ໃຫ້ກັບພວກເຈົ້າ ແລະ ມອບກ້ອນຫີນສີຂາວໃຫ້ກັບພວກເຈົ້າແຕ່ລະຄົນ, ຫຼັງຈາກທີ່ພວກເຈົ້າໄດ້ຮັບອະນຸຍາດໃຫ້ເຂົ້າສູ່ອານາຈັກສະຫວັນ ແລະ ຖືກຮັບເຂົ້າສູ່ສະຫວັນວິມານ. ຄວາມເຊື່ອດັ່ງກ່າວບໍ່ແມ່ນແນວຄິດຂອງມະນຸດບໍ? ພະເຈົ້າປະຕິບັດພາລະກິດຕາມແນວຄິດຂອງມະນຸດ ຫຼື ພະອົງປະຕິບັດພາລະກິດກົງກັນຂ້າມກັບແນວຄິດຂອງມະນຸດກັນແທ້? ແນວຄິດທັງໝົດຂອງມະນຸດບໍ່ໄດ້ມາຈາກຊາຕານບໍ? ມະນຸດທຸກຄົນບໍ່ໄດ້ຖືກຊາຕານເຮັດໃຫ້ເສື່ອມຊາມບໍ? ຖ້າພະເຈົ້າປະຕິບັດພາລະກິດຂອງພະອົງຕາມແນວຄິດຂອງມະນຸດ, ແລ້ວພະອົງຈະບໍ່ກາຍມາເປັນຊາຕານບໍ? ພະອົງຈະບໍ່ເປັນປະເພດດຽວກັນກັບສິ່ງຊົງສ້າງຂອງພະອົງບໍ? ຍ້ອນວ່າປັດຈຸບັນນີ້ ສິ່ງຊົງສ້າງຂອງພະອົງຖືກຊາຕານເຮັດໃຫ້ເສື່ອມຊາມຫຼາຍ, ມະນຸດຈຶ່ງກາຍມາເປັນຮູບລັກຂອງຊາຕານ. ຖ້າພະເຈົ້າຕ້ອງປະຕິບັດພາລະກິດຕາມສິ່ງຕ່າງໆຂອງຊາຕານ, ແລ້ວພະອົງຈະບໍ່ຢູ່ຮ່ວມລີກດຽວກັນກັບຊາຕານບໍ? ມະນຸດຈະສາມາດຢ່າງເຖິງພາລະກິດຂອງພະເຈົ້າໄດ້ແນວໃດ? ສະນັ້ນ, ພະເຈົ້າຈະບໍ່ປະຕິບັດພາລະກິດຕາມແນວຄິດຂອງມະນຸດຈັກເທື່ອ. ພະອົງຈະບໍ່ປະຕິບັດພາລະກິດໃນລັກສະນະທີ່ເຈົ້າຈິນຕະນາການ. ມີຄົນທີ່ເວົ້າວ່າ ພະເຈົ້າເອງກ່າວວ່າ ພະອົງຈະມາເທິງກ້ອນເມກ. ເປັນຄວາມຈິງທີ່ພະເຈົ້າກ່າວສິ່ງດັ່ງກ່າວດ້ວຍຕົວພະອົງເອງ, ແຕ່ເຈົ້າບໍ່ຮູ້ບໍວ່າ ບໍ່ມີມະນຸດຄົນໃດທີ່ສາມາດຢ່າງເຖິງສິ່ງລຶກລັບຂອງພະເຈົ້າໄດ້? ເຈົ້າຮູ້ບໍວ່າ ບໍ່ມີມະນຸດຄົນໃດທີ່ສາມາດອະທິບາຍພະທຳຂອງພະເຈົ້າໄດ້? ເຈົ້າໝັ້ນໃຈໂດຍບໍ່ມີຄວາມສົງໄສແມ່ນແຕ່ໜ້ອຍດຽວບໍວ່າ ເຈົ້າໄດ້ຮັບການສ່ອງແສງສະຫວ່າງ ແລະ ການເຍືອງທາງໂດຍພະວິນຍານບໍລິສຸດ? ແນ່ໃຈບໍວ່າ ພະວິນຍານບໍລິສຸດບໍ່ໄດ້ສະແດງໃຫ້ເຈົ້າເຫັນໃນສິ່ງນັ້ນໂດຍກົງ? ແມ່ນພະວິນຍານບໍລິສຸດບໍທີ່ແນະນຳເຈົ້າ ຫຼື ແນວຄິດຂອງເຈົ້າເອງທີ່ນຳພາເຈົ້າໃຫ້ຄິດແບບນັ້ນ? ເຈົ້າເວົ້າວ່າ ສິ່ງນີ້ແມ່ນຖືກກ່າວໂດຍພະເຈົ້າເອງ. ແຕ່ພວກເຮົາບໍ່ສາມາດໃຊ້ແນວຄິດ ແລະ ຈິດໃຈຂອງພວກເຮົາເອງ ເພື່ອວັດແທກພະທຳຂອງພະເຈົ້າ. ສຳລັບຄຳເວົ້າທີ່ເອຊາຍາເວົ້າອອກມານັ້ນ, ເຈົ້າສາມາດອະທິບາຍຄຳເວົ້າຂອງລາວຢ່າງໝັ້ນໃຈທີ່ສຸດບໍ? ເຈົ້າກ້າທີ່ຈະອະທິບາຍຄຳເວົ້າຂອງລາວບໍ? ໃນເມື່ອເຈົ້າບໍ່ກ້າອະທິບາຍຄຳເວົ້າຂອງເອຊາຍາ, ແລ້ວເປັນຫຍັງເຈົ້າຈຶ່ງກ້າອະທິບາຍພະທຳຂອງພະເຢຊູ? ແມ່ນໃຜສູງສົ່ງກວ່າກັນ, ພະເຢຊູ ຫຼື ເອຊາຍາ? ເມື່ອຄຳຕອບແມ່ນພະເຢຊູ, ເປັນຫຍັງເຈົ້າຈຶ່ງອະທິບາຍພະທຳທີ່ພະເຢຊູກ່າວໄວ້? ພະເຈົ້າໄດ້ບອກເຈົ້າກ່ຽວກັບພາລະກິດຂອງພະອົງໄວ້ລ່ວງໜ້າບໍ? ບໍ່ມີສິ່ງຊົງສ້າງແມ່ນແຕ່ສິ່ງດຽວທີ່ສາມາດຮູ້ໄດ້. ບໍ່ມີແມ່ນແຕ່ຜູ້ສົ່ງຂ່າວໃນສະຫວັນ ຫຼື ບຸດມະນຸດ. ແລ້ວເຈົ້າຈະຮູ້ໄດ້ແນວໃດ? ມະນຸດຂາດຕົກບົກຜ່ອງຫຼາຍ. ສິ່ງທີ່ສຳຄັນສຳລັບພວກເຈົ້າໃນຕອນນີ້ກໍຄື ການຮູ້ຈັກພາລະກິດສາມຂັ້ນຕອນ. ຈາກພາລະກິດຂອງພະເຢໂຮວາຈົນເຖິງພາລະກິດຂອງພະເຢຊູ ແລະ ຈາກພາລະກິດພະເຢຊູຈົນເຖິງຂັ້ນຕອນປັດຈຸບັນ. ສາມຂັ້ນຕອນເຫຼົ່ານີ້ສືບຕໍ່ປົກຄຸມທຸກຂອບເຂດແຫ່ງການຄຸ້ມຄອງຂອງພະເຈົ້າຢ່າງຕໍ່ເນື່ອງ, ແລະ ພວກມັນທັງໝົດເປັນພາລະກິດຂອງພະວິນຍານອົງດຽວ. ນັບຕັ້ງແຕ່ການສ້າງໂລກ, ພະເຈົ້າໄດ້ປະຕິບັດພາລະກິດຄຸ້ມຄອງມະນຸດຊາດຢູ່ຕະຫຼອດເວລາ. ພະອົງເປັນການເລີ່ມຕົ້ນ ແລະ ການສິ້ນສຸດ. ພະອົງເປັນຜູ້ທຳອິດ ແລະ ຜູ້ສຸດທ້າຍ. ພະອົງເປັນຜູ້ທີ່ເລີ່ມຕົ້ນຍຸກ ແລະ ເປັນຜູ້ທີ່ນຳຍຸກມາສູ່ການສິ້ນສຸດ. ພາລະກິດສາມຂັ້ນຕອນໃນຍຸກທີ່ແຕກຕ່າງກັນ ແລະ ໃນສະຖານທີ່ທີ່ແຕກຕ່າງກັນ ແມ່ນພາລະກິດຂອງພະວິນຍານອົງດຽວຢ່າງແນ່ນອນ. ທຸກຄົນທີ່ແບ່ງແຍກສາມຂັ້ນຕອນເຫຼົ່ານີ້ ແມ່ນຢືນຢູ່ກົງກັນຂ້າມກັບພະເຈົ້າ. ບັດນີ້, ມັນຈຳເປັນສຳລັບເຈົ້າທີ່ຕ້ອງເຂົ້າໃຈວ່າ ພາລະກິດທັງໝົດຕັ້ງແຕ່ຂັ້ນຕອນທຳອິດຈົນເຖິງປັດຈຸບັນ ແມ່ນພາລະກິດຂອງພະເຈົ້າອົງດຽວ, ເປັນພາລະກິດຂອງພະວິນຍານອົງດຽວ. ເລື່ອງນີ້ບໍ່ຈຳເປັນຕ້ອງສົງໄສ.